ປົາ. ທຸກຄົນເຫັນບໍ່? ນີ້ໆ ມັນມາຈັບ. ແສງເດືອນມັນຮຸ່ງບໍ່ແຈ້ງປານໃດ. ກາບສະບາຍດີເບິດສູ່ຄູ່ສູ່ຄົນ ທຸກໃຈທຸກມຸມທີ່ຮັກທຸກທ່ານ ແລະກະສະບາຍດີຕອນແລງເນາະ. ຄືຕອນນີ້ກະຊ່ວງ 4 ໂມງແລງ ເຮົາພັກຈາກການສັກເຂົ້າໄຮ່ເນາະ. ແຕ່ວ່າວັນນີ້ນີ້ຂ້ອຍພາເມຍນອນຖຽງໄຮ່ ສ່ວນພໍ່ແມ່ ແລະກະນ້ອງໆນີ້ກະກັບບ້ານ ມີແຕ່ເຮົາສອງຄົນນອນຢູ່ນີ້. ແລ້ວເຮົາຊິບໍ່ເວົ້າຫຼາຍຢ່າງ ມີແຕ່ທຸກຄົນຕິດຕາມເບິ່ງການເຄື່ອນໄຫວຂອງພວກເຮົາໃນຄ່ຳຄືນນີ້ ວ່າເຮົາມີການເຄື່ອນໄຫວແບບໃດແດ່.ໃນຂະນະທີ່ເຮົາຕົ້ມເຂົ້າໄວ້ນີ້ ເຮົາພັບຜ້າບັດກ່ອນ. ຜ້າບັດອັນນີ້ກໍຜ້າບັດທີ່ເຮົາຕາກມັນ ແຕ່ວ່າມື້ວານນີ້ລົມພັດແຮງ ເຮົາປະຢູ່ເທິງຈັກ ມັນກໍເລີຍພັດໄປພຸ້ນ ມັນປິວໄປ ເຮົາກໍເລີຍເກັບເອົາມາຕາກ ເພາະວ່າມັນປຽກ. ຕອນແລງອັນນີ້ມັນແຫ້ງ ເຮົາກໍພັບຄືນ ແລ້ວກໍມ້ຽນຄືນ ມ້ຽນດີໆ ບໍ່ໃຫ້ມັນປິວໄປອີກ. ຜ້າບັດກໍລວມສາມຜືນ ອັນນີ້ຜືນໜຶ່ງ ອັນນີ້ຜືນໜຶ່ງ ແລ້ວກໍເຮົາກຳລັງພັບອັນນີ້ຜືນໜຶ່ງ. ເອົາກະສອບມາຍັດໃສ່ກະສອບ. ໄປ. ງັດອີກ ອັນນີ້ ຕົວນີ້ຍັງງັດໄດ້. ທັບໃຫ້ມັນນ້ອຍ ແລະ ງັດເຂົ້າເລີຍ. ໂອ້ ຕົວນີ້ບໍ່ຢາກໄດ້ໃດ໋ ໃຫຍ່. ໂອເຄ ຮຽບຮ້ອຍ. ປະໄວ້ຢູ່ເທິງຈັກ. ອັນນີ້ແມ່ນເຂົ້າເນາະ ເຂົ້າເປືອກທີ່ເຮົາປູກຫັ້ນແຫຼະເນາະ. ຈັກສັບມັນກໍຍັງປະໄວ້ຢູ່ນີ້ເນາະ ເອົາໄວ້ຢູ່ນີ້ແຫຼະ ມັນໜັກຫຼາຍ ເອົາເມືອບ້ານກະມັນຍາກ ຕ້ອງໄດ້ຂົນໄປຂົນມາ. ຖ້າວ່າເຮົາເອົາເມືອນີ້ ເຮົາຕ້ອງແກະອອກເນາະ ເອົາເມືອແບບນີ້ມັນໜັກເນາະ. ແຕ່ປີນີ້ເຮົາຕັ້ງໃຈປະໄວ້ຢູ່ນີ້ເນາະ ເພາະວ່າຖຽງກະກວ້າງພໍສົມຄວນແລ້ວ. ຫົວຈັກເຮົາກໍປົກໄວ້ເນາະ ເອົາແຜ່ຢາງປົກໄວ້.ປາ ທຸກຄົນ ຫອຍມັນມາຈັບໃສ່ໃບໄມ້ ບໍ່ວ່າມັນກິນໃບໄມ້ຊະນິດນີ້ ໃບໄມ້ຊະນິດນີ້ນີ້ປາກໍກິນ. ເມຍເກັບຫົວສີໄຄ ແລ້ວກໍເອົາຖ້ວຍບ່ວງ ເອົາຜັກທີ່ເພິ່ນເກັບເມື່ອກີ້ມາລ້າງພ້ອມກັນເລີຍ. ສຳລັບນ້ຳຢູ່ບ້ານເຮົານີ້ໃຊ້ສະບາຍ ບໍ່ແມ່ນເຮົາຊິໄດ້ປະຢັດນ້ຳໃນ ໃຊ້ແລ້ວກໍປ່ອຍຖິ້ມເລີຍ ມັນໄຫຼຕາມທຳມະຊາດ. ຝາໝໍ້ນີ້ມັນຕິດນ້ຳມັນ ເຮົາລ້າງຍາກ ຕ້ອງໄດ້ເອົາໃບອ້ອຍມາຖູ. ເຂົ້ານີ້ກໍໜ້າຈະສຸກແລ້ວ ເຮົາ ຮົາຕົ້ມກະດົນພໍສົມຄວນ. ສຸກແລ້ວນີ້ປົງອອກເຮັດຂອງກິນ. ຂອງກິນກໍມີແຕ່ຜັກນີ້ແຫຼະ ຜັກກາດ ແລ້ວກະມີປາແຫ້ງ. ເອົາປາໂຕໜຶ່ງ ປາຊະນິດນີ້ນີ້ເປັນປາທີ່ແຊບສຸດ ປາຄີງ. ໃສ່ຜັກເລີຍ. ໃສ່ຫອມບົ່ວ ໃສ່ຫອມປ້ອມ. ພໍດີຂອງກິນກໍສຸກ ບັນຍາກາດກໍຊິເລີ່ມມືດໆແລ້ວ ເຫຼືອແຕ່ແຈ່ວ ເມຍເຮັດແຈ່ວອີກ ຊອຍຜັກຫອມໃສ່ເນາະ. ສ່ວນໝາກເຜັດເຮົາກໍຕຳເອົາມາແຕ່ບ້ານລຽບຮ້ອຍ. ມີແຕ່ຊິເອົາດອກໄຟມາໄຕ້ ດອກໄຟກໍໃນກະສອບອັນນີ້ແຫຼະເນາະ. ໄຕ້ຊ່ວງກິນເຂົ້າ ກິນເຂົ້າກ່ອນ ດຽວອາກາດມັນມືດຈັກໜ້ອຍ ເຮົາຊິເອີ້ນຈັກຈັ່ນອີກ. ຖືວ່າສຳເລັດ ເມຍຕັກເຂົ້າ ຕັກຂອງກິນໃສ່ຖ້ວຍ. ຖືວ່າພາເຂົ້າຄາບແລງຂອງພວກເຮົາກໍສຳເລັດລຽບຮ້ອຍ. ພໍດີເຮົາກິນເຂົ້າຊ່ວງບັນຍາກາດໃກ້ຊິມືດ ຕົ້ມປາໃສ່ຜັກ ປາແຫ້ງ ແລ້ວກະປີ້ງນົກ ນົກແຫ້ງໂຕໜຶ່ງ ນົກເປົາ. ເອົາ ມາ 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 ທຸກຄົນມາກິນເຂົ້າແລງນຳກັນ. ມີສ່ຳໃດກໍກິນສ່ຳນັ້ນ. ມື້ອື່ນນີ້ພໍດີແລ້ວເລີຍເນາະ ເຮົາສັກເຂົ້າໄຮ່ຢູ່ນີ້. ນົກເປົາ. ຈ້ຳກັບແຈ່ວ. ກໍມີພີ່ໆບາງຄົນວ່າພວກເຮົານອນຢູ່ນີ້ນີ້ ພວກເຮົາບໍ່ອາບນ້ຳ. ຄວາມຈິງເຮົາກໍອາບຫັ້ນແຫຼະ ແຕ່ວ່າຊ່ວງອາບເຮົາກໍບໍ່ໄດ້ຖ່າຍ. ແຕ່ຕອນນີ້ພວກເຮົາຍັງບໍ່ທັນອາບເນາະ. ກິນເຂົ້າແລ້ວກໍຖ້າເອີ້ນຈັກຈັນເນາະ. ເຮົາເອີ້ນຈັກຈັນນີ້ຮອດ 7 ໂມງ. ພໍດີເອີ້ນແຕ່ຈັກຈັນແລ້ວຈຶ່ງຄ່ອຍອາບນ້ຳ ແລ້ວກໍເຂົ້າບ່ອນນອນບ່ອນຢູ່ແລ້ວບາດນີ້. ຄັນບໍ່ອາບນີ້ ໂອ້ ນອນບໍ່ໄດ້ດອກ. ເຮັດວຽກຕັ້ງແຕ່ເຊົ້າຈົນຮອດແລງ. ກອບໆ ເຮົາປີ້ງ. ຄຸຍໃສ່ແຈ່ວ. ອີ່ມເຕັມທີ່ ກິນເຂົ້າແລງວັນນີ້. ເຂົ້າໃນໝໍ້ກໍເຫຼືອໜ້ອຍໜຶ່ງ ເສຍດາຍ ອາດືດກໍບໍ່ມາ. ສິ່ງເສດເຫຼືອທີ່ເຮົາກິນກໍບໍ່ໄດ້ໃຫ້ອາດືດ. ບາງທີເຮົາເກັບໄວ້ສິ່ງເສດເຫຼືອ ເຂົ້າ ຫຼືວ່າອາຫານທີ່ຍັງເຫຼືອ ເກັບໄວ້ບ່ອນໃດບ່ອນໜຶ່ງ ມື້ອື່ນອາດືດມາເຮົາກໍຊິລ້ຽງ. ເຮົານອນໄຮ່ແບບນີ້ນີ້ ເຮົາໄດ້ເຮັດວຽກດົນຢູ່ ໂດຍສະເພາະນີ້ຕອນເຊົ້ານີ້ ເຮົາຕື່ນແຕ່ເຊົ້າ ລຸກໄປສັກເຂົ້າເລີຍ. ຕອນແລງ 4 ໂມງເຮົາກໍເລີກເຮັດວຽກອາຫານການກິນນີ້ແຫຼະ ແຕ່ຕອນເຊົ້ານີ້ ເຮົາບໍ່ໄດ້ເຮັດກິນ ແມ່ເປັນຜູ້ເອົາເຂົ້າມາເນາະ ກິນເຂົ້າຢູ່ນີ້. ໂອ້ຍ ພໍດີມືດເລີຍ ເຮົາກໍຊິກຽມອຸປະກອນການເອີ້ນຈັກຈັ່ນ ຈັບຈັກຈັ່ນ. ສຳລັບອຸປະກອນການເອີ້ນຈັກຈັ່ນກໍມີແຕ່ສອງຢ່າງອັນນີ້ ໄມ້ແປກກັບບ່ວງ ບ່ວງສອງກ້ານ. ມີແຕ່ເຮົາຊິໄຕ້ໄມ້ແປກ ແລ້ວກະຍ່າງໄປຢູ່ກາງໄຮ່ເນາະ. ເວລາເຮົາເອີ້ນຈັກຈັ່ນນີ້ ເຮົາບໍ່ຕ້ອງໄຕ້ໄຟຈາກໂຄມ ເຮົາໄຕ້ໄຟດ້ວຍໄມ້ແປກ. ໂອ້ ເຫັນແລ້ວ ມັນບິນມານີ້. ເຮົາເຄາະອັນນັ້ນ ບ່ວງສອງກ້ານ ໃຫ້ມັນໄດ້ຍິນ. ລັກສະນະແບບວ່າຄືສຽງທີ່ມັນຮ້ອງຊ່ວງກາງເວັນ. ເບິ່ງຊິລອງໄຕ້ໂຄມ ມັນຈະມາຫຼືບໍ່? ໄດ້ໂຕແລກແລ້ວ. ໄຕ້ໂຄມມັນບໍ່ມາອີ່ຫຼີ. ທຸກຄົນເຫັນບໍ່? ນີ້ໆ ມັນມາຈັບຈັກຈັ່ນສີຂຽວ. ແມ່ນແຕ່ກາງຄືນເທົ່ານັ້ນທີ່ເຮົາສາມາດເອີ້ນໃຫ້ມັນມາຫາເຮົາ. ກາງເວັນກໍບໍ່ໄດ້ເນາະ. ກາງຄືນກໍແມ່ນແຕ່ຊ່ວງ 7 ໂມງເນາະ. ການເອີ້ນຈັກຈັ່ນແບບສະໄໝບູຮານ ແຕ່ວ່າເຮົາເອີ້ນກໍບໍ່ແມ່ນຊິເອີ້ນຕະຫຼອດຮອດກາງຄືນຕອນເດິກ ມີແຕ່ຊ່ວງ 7 ໂມງເທົ່ານັ້ນ. ຖ້າວ່າມັນກາຍ 7 ໂມງມັນກໍບໍ່ມາອີກ. ທຸກຄົນເຫັນບໍ່? ມັນບິນມາຈັບ. ໄດ້ບໍ່ຫຼາຍພີ່ນ້ອງເອີຍ ມັນບໍ່ມາປານໃດຄືນນີ້. ໂອ້ ເອີ້ນຈັກຈັ່ນຄືນນີ້ນີ້ໄດ້ໜ້ອຍດຽວອີ່ຫຼີ ມັນບໍ່ມາ. ສ່ວນເຮົາກະຊິເຂົ້າໄປຖຽງເລີຍເນາະ ເພາະວ່າເຮົາເອີ້ນກະດົນແຫຼະ ມັນບໍ່ມາແລ້ວ. ເອົ້າ ເອີຍ ຖ້າວ່າມັນມານີ້ ເຮົາຮູ້ສຶກມັນມາຈັບໃສ່ໂຕເຮົາ. ຮະ ມັນຍັງບິນໄປບິນມາຢູ່. ພໍ ແນວໃດກໍມັນບໍ່ມາຢູ່ແລ້ວ ມັນກະຊິກັບໄປຖຽງ. ໄດ້ສ່ຳນີ້ກໍເອົາ. ອັນນີ້ແມ່ນໂຕຜູ້ ຄັນໂຕແມ່ມັນ ກົ້ນມັນຈະແຫຼມກວ່າໂຕຜູ້. ໄດ້ແຕ່ສ່ຳນີ້ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພໍດີ 10 ໂຕເລີຍ ຈັກຈັ່ນທີ່ເຮົາເອີ້ນໄດ້ຄືນນີ້ 10 ໂຕ. ປີກນີ້ເຮົາຕ້ອງປິດ ປິດແລ້ວກະເຮົາຂົ້ວກິນເລີຍ. ແປກອີ່ຫຼີ ຄືນນີ້ໄດ້ບໍ່ຫຼາຍ ໄດ້ແຕ່ 10 ໂຕ. ປົກກະຕິຄືນວານນີ້ກະໄດ້ຫຼາຍກວ່ານີ້ ໄດ້ 30 ປາຍກວ່າໂຕ. ເຮົາຂົ້ວນີ້ເຮົາຈະບໍ່ໄດ້ໃສ່ນ້ຳ ຂົ້ວຈົນມັນແຫ້ງ ກິນແບບກຣອບໆ. ເມື່ອເຮົາຂົ້ວມັນສຸກ ມັນຈະປ່ຽນສີອີກ ມັນເປັນສີເຫຼືອງ ເມື່ອກີ້ນີ້ສີຂຽວ. ກຣອບແຮງ. ກຣອບດີ. ນີ້ໂຕແມ່ ກົ້ນມັນແຫຼມ. ເສຍດາຍເຮົາໄດ້ບໍ່ຫຼາຍ. ມີສຽງຫຍັງທີ່ມັນດັງແຮງຢູ່ໃນບ້ານ ເຮົາຢູ່ນີ້ເຮົາກໍໄດ້ຍິນ. ເພາະວ່າຢູ່ໄຮ່ຂອງເຮົານີ້ເປັນບ່ອນເນີນສູງ ຖ້າວ່າມີຫຍັງສຽງດັງແບບທີ່ຕ່ຳນີ້ເຮົາຍິນເບິດ ແຕ່ວ່າດັງແຮງ ຖ້າວ່າດັງຄ່ອຍກໍບໍ່ໄດ້ຍິນດອກ. ຖ້າວ່າເຮົາເອີ້ນແຕ່ນີ້ ຄົນຢູ່ບ້ານເຂົາເຈົ້າຈະບໍ່ໄດ້ຍິນງ່າຍ. ໂຕສຸດທ້າຍ. ມັນຢູ່. ແລ້ວຕໍ່ໄປນີ້ຊິຍ່າງໄປອາບນ້ຳ ກ່ອນທີ່ເຮົາຈະມານອນ ອາບນ້ຳ. ແຕ່ວ່າຊ່ວງອາບນ້ຳນີ້ເຮົາຈະບໍ່ໄດ້ຖ່າຍເນາະ. ແສງເດືອນມັນຮຸ່ງບໍ່ແຈ້ງປານໃດ ເພາະວ່າມີເມກມັນປົກຄຸມ. ກ່ອນເຮົາຊິກາງມຸ້ງນີ້ເຮົາປູກ່ອນເນາະ ເພາະວ່າຜ້າຫົ່ມຜືນໜຶ່ງນີ້ເຮົາຕ້ອງປູ ຜືນໜຶ່ງເຮົາຫົ່ມເອົາ. ເມື່ອເຮົາອາບນ້ຳກໍຮູ້ສຶກເຢັນແລ້ວ. ນີ້ເຮົາປູແລ້ວ ສ່ວນຜ້າຫົ່ມອັນນີ້ນີ້ເຮົາຫົ່ມເອົາ ແລ້ວກໍກາງມຸ້ງອີກ. ດຽວນີ້ນີ້ສະບາຍ ເຮົາກາງມຸ້ງ ເພາະວ່າເຮົາໄດ້ຕອກຕະປູໄວ້ ເຮົາຕອກຕະປູໄວ້ຕັ້ງແຕ່ເຮົາມານອນຄືນທຳອິດ ມີແຕ່ເຮົາເກາະໃສ່ ເກາະໃສ່ ຮຽບຮ້ອຍ. ຈິກມຸ້ງແບບນີ້ ຮຽບຮ້ອຍ. ເມຍກໍເຂົ້າໄປນອນແລ້ວ ສ່ວນເຮົາກໍຊິເຂົ້ານອນຄືກັນ. ເວລານອນນີ້ ມຸ້ງນີ້ເຮົາຕ້ອງຈິກໃຫ້ດີໆ ບໍ່ໃຫ້ມັນຕິດໂຕເຮົາ. ຖ້າວ່າມັນຕິດໂຕເຮົານີ້ ຍຸງມັນຈະກັດງ່າຍ. ເອີຍ ອາກາດເຢັນດີ ນອນຖຽງໄຮ່ ນອນຟັງສຽງກົບ ສຽງຂຽດ ສຽງຈິລໍຈິງຫຼີດ. ຂຽດນີ້ມັນຮ້ອງໃນໜອງນີ້ຫຼາຍຂະໜາດ ແຕ່ເຮົາຂີ້ຄ້ານຈະໄປຍ່ຽງເບິ່ງແຫຼະ ເພາະວ່າຜ່ານມາເຮົາເຄີຍຍ່ຽງ ແຕ່ເຮົາບໍ່ເຫັນ. ຂຽດນ້ອຍໆ ສ່ຳນິ້ວກ້ອຍນີ້ແຫຼະ ມັນຮ້ອງດັງແຮງຂະໜາດ. ຊ່ວງນີ້ນີ້ບັນຍາກາດຍັງບໍ່ທັນດີປານໃດ ເຮົານອນຢູ່ຖຽງໄຮ່. ຊ່ວງດີທີ່ສຸດນີ້ຊ່ວງເດືອນ 6 ເດືອນ 7 ຫຼືວ່າເດືອນ 8 ຊ່ວງນັ້ນດີສຸດ ນອນໄຮ່. ຊ່ວງເດືອນ 6 ເດືອນ 7 ນີ້ເຂົ້າກຳລັງຂຶ້ນ ສູງສ່ຳນີ້ ແຕ່ວ່າເດືອນ 8 ເດືອນ 9 ກະເລີ່ມມີໝາກສາລີ ຫຼືວ່າໝາກແຕງ ໝາກອຶອື່ນໆ ເຮົາໄດ້ເກັບໄດ້ກິນ ໄດ້ຢູ່ກັບທຳມະຊາດ ຢູ່ກາງໄຮ່ກາງສວນ ນອນຟັງສຽງທຳມະຊາດເນາະ. ກະເບິດສ່ຳນີ້ແຫຼະ ຄວາມສຸກຂອງຊົນນະບົດແບບບ້ານເຮົາເນາະ. ຖ້າວ່າເຮົາໄດ້ເກັບໄດ້ກິນສິ່ງທີ່ເຮົາປູກເຮົາຝັງ ກະໂອເຄແລ້ວ. ໂອເຄທຸກຄົນ ມີແຕ່ເຮົາຊິປິດໄຟ ແລ້ວກະນອນເລີຍ. ໂອ້ ຄົນທີ່ແລ່ນລົດເດິກດື່ນກະຍັງໄປມາຢູ່. ຢູ່ແບບມືດໆ. ໂອ້ ເຮົາປິດໄຟນີ້ ເຮົາຈະບໍ່ໄດ້ຢູ່ແບບມືດໆໄດ໋ນີ້ ເພາະວ່າຄືນນີ້ນີ້ເດືອນມັນແຈ້ງແດ່ ມັນແຈ້ງ ແຕ່ວ່າແຈ້ງບໍ່ປານໃດ. ເຮົາປິດໄຟນີ້ເຮົາເຫັນເລີຍ ບັນຍາກາດຊ່ວງເດືອນແຈ້ງ ແຕ່ວ່າເຮົາຖ່າຍກັບໂທລະສັບ ຫຼືວ່າກັບກ້ອງນີ້ ເຮົາຈະບໍ່ເຫັນງ່າຍເນາະ. ດີແລ້ວແບບນີ້ ນອນສະບາຍ ອາກາດກໍບໍ່ມືດ ມີຫຍັງເຮົາກໍເຫັນງ່າຍເຫັນໄວ. ໂອເຄທຸກຄົນ ແຕ່ເຮົານອນກ່ອນ. ໂອ້ ໝາສາມໂຕສີ່ໂຕ ມັນຂຶ້ນມາຕັ້ງແຕ່ເຊົ້າເລີຍ. ຕື່ນ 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 ແຈ້ງແລ້ວ.